ເອີ ຈະມ່ວນອີກແບບໜຶ່ງ. ອ້າວ ຮອດແລ້ວ ຮອດແລ້ວ. ພາມາເບິ່ງມິນິມາດ ຊຸບເປີມາເກັດຂອງຄົນໄທທີ່ມາລົງທຶນ ທີ່ວ່າເປັນບ່ອນທີ່ວ່າຜູ້ຄົນໃຫ້ຄວາມສົນໃຈຫຼາຍທີ່ສຸດອີກແຫ່ງໜຶ່ງເນາະ ມາຕັ້ງໃໝ່ຢູ່ແຖວເຂດໂພນຕ້ອງ. ປ້າ ລົດຍັງໃຫຍ່ແທ້ນີ້ນະ. ໂອ້ ໃຫຍ່ຄັກ. ຮະ? ແມ່ນໆ. ໂທ້ ມັນຈັກສູບເນາະນີ້ເນາະ. 300,000. ລາຄາເທົ່າໃດເກາະ? ຈັກ ຍັງສ່ຳວີໂກ້ຈັກ ຫວາ ສ່ຳວີໂກ້ພຸ້ນນະ. ເອີ ຖາມເລີຍ ຄັນບໍ່ກວ່າ. ຮະ? ຮອນດ້າຕົວະນີ້ນະເນາະ. ຮອນດ້າ ຮອນດ້າ. ເອີ ຮອນດ້າມາຈາກຈີນເນາະ. ໂອ້ ລາຄານີ້ໜ້າຈະແພງ ລຸ້ນນີ້ມັນເປັນໃຜຮູ້ຊ່ວຍຄອມເມັນບອກແດ່ເດີ. ໂອ້ ໃຫຍ່ແທ້ເນາະ. ປະມານຈັກສູບວະນີ້ເນາະ? ວ່າ ເນາະ ຝົນຕົກບໍ່ປຽກເລີຍລຸ້ນນີ້. ແມ່ນ ໄດ້ເລີຍເດ້. ໂກໂລວິງ ງາມເນາະ. ອັນນີ້ກໍຢູ່ທາງໜ້າເນາະ ທາງໜ້າທາງໃຫຍ່ເນາະ ທີ່ໜ້າທີ່ທາງໃຫຍ່ ຮ້ານເຈມາດ ຄົນຫຼາຍເນາະ. ວ້າວ ຄັກແທ້ລົດຄັນນີ້ນະ. ານີ້ແມ່ນຢູ່ໂຊນທາງໃນເນາະ ຢູ່ເຂດໂຊນໃນ. ຄືຊິເຂົ້າໄປໃນບໍ່ໄດ້ດອກເນາະ ບ່ອນເປັນຊັ້ນເປັນຊັ້ນ ເຂົາຄືຊິບໍ່ໃຫ້ໄປຖ່າຍແຖວນັ້ນເນາະ ກໍເລີຍບໍ່ໄດ້ເຂົ້າໄປເດີ ເອົາແຕ່ຢູ່ເຂດນອກໄວ້ກ່ອນເນາະ ພໍໄດ້ເຫັນຢູ່ດອກສ່ຳນີ້ເນາະ. ໂອເຄເນາະ ຖືວ່າຄົນຫຼາຍອີ່ຫຼີເນາະ ໃນການມາຈັບຈ່າຍຊັອບປິງນີ້ນະເນາະ ເຂົາເຈົ້ານິຍົມແທ້ເນາະ. ຄົນຫຼາຍຕະຫຼອດເລີຍ. ອັນນີ້ແມ່ນຢູ່ໂຊນທາງໃນເນາະ ໂຊນທາງໃນ ແຕ່ຄືວ່າເນາະ ບໍ່ສາມາດທີ່ຈະຍ່າງເຂົ້າໄປໃນບ່ອນເຂົາເຈົ້າວາງໂຊນຂາຍແທ້ໆໄດ້ເນາະ ຫຼືບໍ່ໄດ້ເກັບພາບຣີວິວ ມີການຈັດລຽງມາໃຫ້ເບິ່ງເນາະ ແຕ່ວ່າສ່ຳນີ້ກໍໄດ້ແລ້ວນີ້ນະ ພໍໄດ້ຮູ້ເຫັນທາງໃນເນາະ. ຄົນຫຼາຍຕະຫຼອດ. ເອົາ ກະເຂົ້າໄປຖ່າຍໄດ້ສ່ຳນັ້ນແຫຼະເນາະ ບໍ່ໄດ້ເຂົ້າໄປໃນບ່ອນເຂົາເຈົ້າຈັດລຽງບ່ອນສິນຄ້າເນາະ ເພາະວ່າເປັນຫຍັງຈຶ່ງວ່າບໍ່ເຂົ້າໄປເນາະ ຢ້ານເຂົາເຈົ້າບໍ່ໃຫ້ໄປຖ່າຍຄລິບຫັ້ນນະເນາະ ເພາະວ່າບາງບ່ອນກໍເຫັນຕິດປະກາດໃສ່ບໍ່ໃຫ້ຖ່າຍຄລິບຢູ່ທີ່ສະຖານທີ່ແຫ່ງນັ້ນໆເນາະ. ແຕ່ສຳລັບຄວາມຄິດຂອງມຸມມອງຂອງຂ້າພະເຈົ້າເອງນີ້ນະ ມີຄວນໄປຖ່າຍຄລິບ ໄປເຮັດໃຫ້ແຮງດີຕົວະເນາະ ມັນເປັນການໂປຣໂມດສົ່ງເສີມສິນຄ້າໃຫ້ ເປັນການໂຄສະນາໃຫ້ໄປໃນໂຕຊ້ຳເນາະ. ກໍບໍ່ເປັນຫຍັງເນາະ. ໂອເຄ ຖືວ່າເຮົາກໍສາມາດໄດ້ຖ່າຍຄລິບມາໃຫ້ FC ພີ່ນ້ອງທາງຝັ່ງນັ້ນໄດ້ເບິ່ງເນາະ ກະໄດ້ສ່ຳນີ້ຖືວ່າສົມຄວນເຕີບແລ້ວເນາະ. ຈັ່ງໃດກໍຖ້າມັກຮັກໃນຄລິບນີ້ກໍຢ່າລືມກົດໄລກົດແຊໃຫ້ແດ່ເດີ ແລະຕາມດ້ວຍກົດ Subscribe ເນາະ ແລ້ວພົບກັນໃໝ່ອີກຄລິບໜ້າ. ສຳລັບຄລິບນີ້ ສະບາຍດີ.